One, two, three, come on. Come on, come on. ນີ້ຄືເສັ້ນທາງພີ່ນ້ອງ ເຮົາຊິໄປບ້ານຫຍັງກໍບ່າວຫຼ້າ? ບ້ານລະບຽດເນາະ. ບ້ານລະບຽດເນາະ ເມືອງ ຂຶ້ນກັບເມືອງຊົນບໍ່? ເມືອງຊົນນະບູລີ. ເອົາ ໄດ້ຍິນຂ່າວວ່າບ້ານເພິ່ນບໍ່ມີໄຟຟ້າແມ່ນບໍ່? ໂດຍ ບ້ານທຸລະກັນດານ. ເອີ ບ້ານທຸລະກັນດານພີ່ນ້ອງເອີຍ. ໂອ້ ຖະໜົນເສັ້ນທາງເພິ່ນເນາະ ເບິ່ງເອົາພີ່ນ້ອງ ເສັ້ນທາງ ໂອ້ໂຫ. ໂອ້ ລຳບາກ. ຄ່ອຍໆ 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 ພີ່ນ້ອງ ແຕ່ວ່າເສັ້ນທາງທຳມະດາ ໂຫດຫຼາຍ. ເຮົາເຂົ້າໄປນີ້ໄກເຕີບບໍ່? ດົນເຕີບເນາະ ເຂົ້າໄປເນາະ ພີ່ນ້ອງ. ຄືຂອງຕະຫຼາດ ເຂົ້າໄປເດີ ເພາະວ່າທາງເປັນຂຸມເປັນບໍ່ຫຼາຍພີ່ນ້ອງ ຄືວ່າທຸລະກັນດານເນາະ. ໄປໆໆໆ ອັນນີ້ພີ່ນ້ອງເພິ່ນຊິຮອດບ້ານເພິ່ນ ກໍຖືວ່າ ຊິພາທຸກຄົນໄປເລາະ ໄກສົມຄວນເດ້ເນາະ ເພາະວ່າເຮົາເຂົ້າມາເຂດຈຸດສຸມ ຕັງຫວາຍລຳພວຍເນາະ ແລ້ວເຮົາຊິເຂົ້າມາບ້ານລະບຽດເນາະ ຊື່ເນາະ ບ້ານລະບຽດ. ອັນນີ້ກໍຄືຖະໜົນເຂົ້າບ້ານເພິ່ນພີ່ນ້ອງ ເວົ້າວ່າຖະໜົນເຂົ້າໝູ່ບ້ານ. ໂຕພີ່ນ້ອງເອີຍ ຂໍໂທດເດີພີ່ນ້ອງເດີ ຖ້າກ້ອງມັນສັ່ນເພິ່ນຫຍັງພີ່ນ້ອງ ເພາະເຮົາບໍ່ມີກັນສັ່ນ ໂຕໃຊ້ໄຟຟ້ານະພີ່ນ້ອງ. ມີມໍເຕີນະ ຄວບຄຸມກັນສັ່ນ. ອັນນີ້ບໍ່ເສັ້ນທາງໄປ ໂອ້ ໂຫດ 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 ໂຫດນຳເນາະ ໂຫດສຸດໆເລີຍ. ເຮົາເດີນທາງກັບໂຄ້ງເນາະ ໂຄ້ງປ່າ ຍັງເປັນປ່າເປັນໂຄ້ງເລີຍເນາະ ແລ້ວກໍມັນກໍຍັງເປັນນາຄົນຢູ່ ເພາະວ່າເພິ່ນ ເຂົາມາເຮັດນາ ເຂດນີ້ເນາະ. ຂ້ອຍບໍ່ຄິດເດ້ວ່າຊິມີໝູ່ບ້ານທາງໃນໃດ ຄືວ່າແບບທາງໄປໃນໂຄກໃນປ່າ ໃນກາງປ່າກາງເຂົານະ ແຕ່ສຸດທ້າຍພໍມີບ້ານຄົນ ເຂົາວ່າ ເລີຍຊິພາພີ່ນ້ອງໄປເບິ່ງໝູ່ບ້ານທີ່ວ່າຢູ່ຫ່າງໄກສອກຫຼີກເນາະ ຄືວ່າທຸລະກັນດານ ຫຼືວ່າຢູ່ເຂດຊົນນະບົດທີ່ວ່າທຸລະກັນດານທີ່ສຸດ. ໄປເບິ່ງວ່າມັນຊິເປັນຈັ່ງໃດໝູ່ບ້ານ. ໄດ້ຍິນຂ່າວວ່າໝູ່ບ້ານເພິ່ນນະບໍ່ມີໄຟຟ້າໃຊ້ ແຕ່ວ່າທາງບ່າວພອນຢູ່ນີ້ເດີ ແລ້ວກະບ່າວຫຼ້າຢູ່ທີ່ລາວເນາະ. ໂດຍ ເຮົາກໍຊິພາທຸກຄົນໄປເບິ່ງທີ່ວ່າເພິ່ນດຳລົງຊີວິດຢູ່ແບບໃດນະພີ່ນ້ອງ. ແລ້ວກະມັນເປັນຈຸດ ຈຸດເນາະພີ່ນ້ອງ ຄືຫົນທາງກະ ຄືວ່າ ໄກ ແມ່ນ ໄກ ແລ້ວກະທຸລະກັນດານແຮງດີ. ເປັນ EP ພິເສດກະແມ່ນມື້ນີ້ທີ່ວ່າ ເປັນກະວ່າ ຊິພາພີ່ນ້ອງໄປເລາະໄປເບິ່ງໝູ່ບ້ານທຸລະກັນດານ ໝູ່ບ້ານຊົນນະບົດຢູ່ຫ່າງໄກສອກຫຼີກ ອັນນີ້ ຫ່າງໄກສອກຫຼີກ ຢູ່ໃນໂຄກ ຢູ່ໃນກາງປ່າກາງໂຄກ ກາງປ່າກາງດົງ ມັນເປັນປ່າໂຄກປ່າດົງ ມີແຕ່ຕົ້ນໄມ້ນ້ອຍ ນີ້ມີແຕ່ຕົ້ນຈິກ ຕົ້ນທັງ ຕົ້ນ ຕິວ ພີ່ນ້ອງ ຫົນທາງຕັ້ງແຕ່ບັນພະບຸລຸດເນາະ ເລື່ອງຫົນທາງເກົ່າໆແຮງອີ່ຫຼີ. ອັນນີ້ຕັ້ງແຕ່ເດີມໆບໍ່ ເສັ້ນທາງ ເກົ່າໆ ຍັງບໍ່ເຄີຍມີລົດມາແປງຫຍັງຈັກເທື່ອນະພີ່ນ້ອງ. ຕັ້ງແຕ່ວ່າຫົນທາງຊົນນະບົດ ຍັງກະແບບຍັງເປັນທາງເກົ່າໆນະພີ່ນ້ອງ ສັງເກດໄດ້. ໂອ້ ນີ້ຕົ້ນໄມ້ຕົ້ນຫຍັງ ລາງເທື່ອເພິ່ນຊິຫຼີກ ຄືວ່າທາງເສັ້ນນັ້ນເດ້ນະ ເພິ່ນຫຼີກມາໃສ່ໃໝ່ໄປເລີຍ. ໂອ້ ຫຼີກໃສ່ໃໝ່ໄປເລີຍ ທາງກຽນເກົ່າຈັ່ງຊີ້ນະ. ແລ້ວກໍເອີ້ນວ່າເປັນເສັ້ນທາງກວຽນ ໃຊ້ກວຽນແລ່ນແຕ່ກີ້ເນາະ. ກວຽນແລ່ນແຕ່ກີ້ ເພາະວ່າເຂດນີ້ມັນກະໄກຕົວເມືອງແຮງເນາະ ປະມານ 50 60 ກິໂລ ເນາະ 60 ມັນບໍ່ແມ່ນຫ່າງຈາກຕົວເມືອງແທ້ອີ່ຫຼີ ຈາກອັນນັ້ນມັນບໍ່ງ່າຍໆເດ້ພີ່ນ້ອງ. ເຂົາຊິເຂົ້າໄປຈາກໃສ ເຂົ້າໄປໂຮງໝໍນີ້ ເຂົ້າໄປໄກໆນີ້ ມັນກຽບ 100 ຫຼັກພຸ້ນເດ້ພີ່ນ້ອງເອີຍ. ເປັນລະດັບ 100 ພຸ້ນລະ. ໂດຍ ລະດັບ 100 ກິໂລແມັດ ຖືວ່າໄກຈາກຕົວເມືອງຊົນເນາະ. ໂອ້ໂຫ ໂອ້ໂຫ ເອົາມາເປີດເຂົ້າດິນຊາຍໄປລະ ໂດດລົງໃສ່ໜ້ອຍໜຶ່ງ. ໂອ້ໂຫ ດິນຊາຍ ດິນຊາຍ ຄັກແນ່ພີ່ນ້ອງ. ໄກຈາກຕົວເມືອງຊົນເນາະ. ໂອ້ຍ ເຈີອີກແລ້ວ ດິນຊາຍ ເອົາອີກແລ້ວບາດນີ້. ໂອ້ໂຫ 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 ຄ່ອຍໆ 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 ໂອ້ໂຫ ບໍ່ໄດ້ຕີທ້າຍເມື່ອກີ້ນີ້. ໂອ້ຍ ເອີຍ ວ່າສຸດໂຫດ ສຸດໂຫດ ເສັ້ນທາງທຸລະກັນດານນີ້ເນາະ. ນີ້ກໍແມ່ນໂຫດຄືກັນໄດ໋ນີ້. ໄປຕົວໃດວະ? ໄປຕົວນີ້ແຫຼະ. ພີ່ນ້ອງເອີຍ ຕອນນີ້ກະຮອດແລ້ວພີ່ນ້ອງເອີຍ ຮອດບ້ານ ຮອດບ້ານລະບຽບບໍ່? ໂດຍ ໂດຍ ຮອດບ້ານລະບຽບ. ຕອນນີ້ເຮົາມາຮອດ ຮອດບ້ານລະບຽບ ໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ. ໝູ່ບ້ານຍັງຫ່າງໄກຄວາມຈະເລີນ. ໂອ້ຍ ເສັ້ນທາງເຂົ້າບ້ານນະນີ້. ເອີ ເສັ້ນທາງເຂົ້າບ້ານແລ້ວນີ້. ໂອ້ໂຫ ສຸດເລີຍເນາະ. ໂຫດແຮງອີ່ຫຼີເນາະ. ອ່ະ ເອົາໄປເດີບ່າວຫຼ້າເດີ ຄ່ອຍຂີ່ໄປບໍ່. ພີ່ນ້ອງ ເຮົາເດີນທາງມາກໍໄກເຕີບເລີຍພີ່ນ້ອງ. ແຕ່ວ່າ ນີ້ກໍເປັນຫ່າງໄກສອກຫຼີກ ຫຼືຫ່າງໄກຄວາມຈະເລີນແຮງ. ຄົນບໍ່ເຄີຍເປັນບ້ານນີ້ຄື ເກືອບລົ້ມ. ເຂົາເຈົ້າໃຊ້ໄຟ ໂຊລາເຊວນີ້ນະ. ໂອ້ ບ້ານເຮົາເຂົ້າມາພີ່ນ້ອງເອີຍ ບໍ່ມີໄຟຟ້າອີ່ຫຼີເນາະ ບ້ານ. ສະບາຍດີ. ເຫັນນະ ໂອ້ໂດ ເຮັດຫຍັງຢູ່ນະ? ໂຕ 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 ໂຕ. ສະບາຍດີ. ເຮັດຫຍັງນະ? ວ່າເຮັດຫຍັງ? ມາທ່ຽວບ້ານ. ໂອ້ ມາເລາະທ່ຽວບ້ານ ເລາະຖ່າຍທຳວິຖີຊີວິດ. ກໍໝາກຫຸ່ງ ກໍໝາກຫຸ່ງຄືມາງາມແທ້ນີ້. ໂອ້ຍ ໝາກຫຸ່ງເພິ່ນພີ່ນ້ອງເອີຍ. ອັນນີ້ກໍເປັນໝູ່ບ້ານ ເປັນໝູ່ບ້ານ ເປັນບ້ານ ຊື່ບ້ານ ບ້ານລະບຽບເນາະ ຂຶ້ນກັບເມືອງຊົນນະບູລີ ແຂວງສະຫວັນນະເຂດເນາະພີ່ນ້ອງ. ເປັນໝູ່ບ້ານທີ່ວ່າຊົນນະບົດພີ່ນ້ອງ ເປັນໝູ່ບ້ານທຸລະກັນດານເດ້ ເປັນໝູ່ບ້ານທຸລະກັນດານ ເປັນໝູ່ບ້ານຊົນນະບົດທີ່ວ່າບໍ່ມີໄຟຟ້າ ບໍ່ມີນ້ຳປະປາ ຄືວ່າຢູ່ຫ່າງໄກສອກຫຼີກຫຼາຍພີ່ນ້ອງ. ນີ້ກໍເປັນບ້ານເຮືອນເພິ່ນພີ່ນ້ອງ. ໂອ້ ກໍມີແຕ່ຕົ້ນໄມ້ ແນວຢູ່ແນວກິນນີ້ພີ່ນ້ອງ ເປັນຕົ້ນໄມ້ ຕົ້ນໝີ່ ຕົ້ນມ່ວງ. ກໍຖືວ່າວິຖີຊີວິດຂອງເພິ່ນກໍແບບວ່າດັ້ງເດີມພີ່ນ້ອງ ແບບໃຊ້ຊີວິດແບບ slow life ນະພີ່ນ້ອງ ແບບຊີວິດແບບລຽບງ່າຍ. ເອີຍ ພີ່ນ້ອງເອີຍ ອັນນີ້ກໍເປັນ ງ່າຍໆ ກໍເປັນບ້ານເພິ່ນພີ່ນ້ອງ ເປັນໝູ່ບ້ານເພິ່ນ ເພາະວ່າບໍ່ຫຼາຍຫຼັງຄາ. ໂອ້ ກໍຖືວ່າເປັນໝູ່ບ້ານທີ່ວ່າຢູ່ຫ່າງໄກສອກຫຼີກຫຼາຍພີ່ນ້ອງ ຢູ່ເຂດຊົນນະບົດ ຫ່າງໄກຫຼາຍ ຫ່າງໄກຈາກຕົວເມືອງຫຼາຍພີ່ນ້ອງ. ເພິ່ນຊິໄປຊື້ເຄື່ອງຊື້ຂອງນີ້ກໍບໍ່ງ່າຍເດ້ພີ່ນ້ອງເອີຍ ໄດ້ອອກໄປໃນເມືອງ. ໂອ້ ຖ້າເປັນຍາມຝົນນີ້ຄືຊິອອກໄປບໍ່ໄດ້ເລີຍພີ່ນ້ອງ ເຮົາເບິ່ງຖະໜົນຫົນທາງ. ໂອ້ ສຸດຍອດເລີຍພີ່ນ້ອງ ໝູ່ບ້ານຂອງເພິ່ນ. ໂອ້ຍ ເປັນໝູ່ບ້ານທີ່ວ່າຢູ່ຜູ້ດຽວພີ່ນ້ອງ ຢູ່ໃນກາງປ່າກາງດົງ ແລ້ວກໍມີໝູ່ບ້ານບ້ານດຽວພີ່ນ້ອງ. ໂອ້ໂຫ ຄືຊິເປັນໝູ່ບ້ານເກົ່າໝູ່ບ້ານແກ່ພີ່ນ້ອງ. ມາສັງເກດເບິ່ງຕົ້ນມ່ວງຕົ້ນມະຂາມນີ້ນະພີ່ນ້ອງ ວ່າຕົ້ນມ່ວງຕົ້ນມະຂາມນີ້ກໍຖືວ່າ ເບິ່ງດູພີ່ນ້ອງ ເກົ່າຄັກເກົ່າແນ່. ໂທ້ໆໆ ອາຍຸຄືຊິຫຼາຍຮ້ອຍປີແລ້ວພີ່ນ້ອງ. ເບິ່ງຕົ້ນໝາກມ່ວງໂຕນີ້ ອັນນີ້ກໍຕົ້ນໝາກມ່ວງເພິ່ນ. ຊີວິດນີ້ແບບສະບາຍ ສະບາຍເລີຍພີ່ນ້ອງ ຢູ່ແບບທຳມະຊາດ ທຳມາຫາກິນແບບທຳມະຊາດເນາະ ຢູ່ຕາມພາສາບ້ານເຮົາເນາະ. ໂອ້ ກ້ອງສັ່ນກ້ອງໄຫວກະຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ທາງ FC ເຮົາ. ເອີຍ ພີ່ນ້ອງ ຕົ້ນມະຂາມຄັກອີ່ຫຼີ. ອັນນີ້ຕົ້ນມະຂາມ ມະຂາມສົ້ມ ຄືຊິແມ່ນຕົ້ນມະຂາມສົ້ມ. ໂອ້ໂຫ ຖືວ່າສຸດຍອດເລີຍ. ເອົາ ພີ່ນ້ອງໄປເລາະເບິ່ງອີກພີ່ນ້ອງ. ອັນນີ້ບ້ານເຮືອນເພິ່ນພີ່ນ້ອງ. ໂອ້ ທາງນັ້ນເພິ່ນໄປທາງໃດວະ? ວ້າວ ກໍມາເຫັນຕົ້ນໝາກນ້ຳນົມພີ່ນ້ອງເອີຍ ຕົ້ນອີ່ຫຍັງເກາະ ເຂົາເອີ້ນຕົ້ນໝາກນ້ຳນົມເນາະ. ໂອ້ໂຫ ໂອ້ຍ ສູງຄັກອີ່ຫຼີ ຕົວສະອອນ. ສະບາຍດີ ສະບາຍດີ. ອັນນີ້ກໍເປັນບ້ານເຮືອນເພິ່ນພີ່ນ້ອງ ທີ່ວ່າເພິ່ນບໍ່ມີໄຟຟ້າໃຊ້ເດ້ພີ່ນ້ອງ ຢູ່ໄປແບບທຳມະຊາດ ບໍ່ມີໄຟຟ້າ ບໍ່ມີນ້ຳປະປາ. ອັນນີ້ເປັນຫ້ວຍເປັນເຊບໍ່ ຫຼືວ່າຈັ່ງໃດ? ໂຕນີ້ໄດ໋ ໂຕນີ້ ນີ້ນະ. ໂອ້ ນຶກວ່າ ເບື້ອງນີ້ນະເຊບໍ່ ຫຼືວ່າເບື້ອງໃດ? ຂ້າງເບື້ອງນີ້ລະເຊ ເບື້ອງນີ້ລະທົ່ງນາບໍ່? ອໍ ເບື້ອງນີ້ລະມີເຊ ອາໄສໃຊ້ນ້ຳໃນເຊນີ້ບໍ່? ຍາມແລງລະລົງອາບນ້ຳຢູ່ຫັ້ນບໍ່? ໂດຍ ໂດຍ. ປ້າດ ພີ່ນ້ອງເອີຍ ຍາມອາບຕອນແລງລະກໍລົງອາບຢູ່ເຊ ຕັກນ້ຳໃສ່ ຕັກນ້ຳກິນຢູ່ເຊ. ນ້ຳກິນໄດ້ກິນຢູ່ໃສ? ນ້ຳກິນກໍນ້ຳຢູ່ແຄມຕະພານ ແລ້ວກໍຕັກກິນມາລະມາກິນ. ມັນກໍບໍ່ເປັນຫຍັງດອກ ມັນບໍ່ມີອັນນັ້ນດອກ ບໍ່ມີປຸຍ ບໍ່ມີເຄມີອີ່ຫຍັງດອກ ເພາະມັນຢູ່ໃນກາງປ່າເດ້ພີ່ນ້ອງເອີຍ. ມັນກິນນ້ຳແບບທຳມະຊາດພີ່ນ້ອງເອີຍ. ໂອ້ ຄັກຫຼາຍພີ່ນ້ອງ. ອັນນີ້ເປັນຮ້ານຂາຍຂອງເຈົ້າບໍ່? ໂດຍ ໂອ້ ຮ້ານຂາຍຂອງເພິ່ນພີ່ນ້ອງເອີຍ. ຂາຍເຄື່ອງຍ່ອຍເນາະ. ນັກຮຽນເຂົາ ເວລາເຂົາເຂົ້າໂຮງຮຽນແລ້ວເຂົາແລ່ນມາຊື້. ໂອ້ ຢູ່ໃສ ໂຮງຮຽນຢູ່ໃສ? ໂອ້ ທາງໃຕ້ພຸ້ນບໍ່? ໂດຍ ໂດຍ ໂດຍ. ໂອ້ ເປັນຮ້ານຂາຍຂອງ ຂາຍເຂົ້າຕົ້ມຂະໜົມພີ່ນ້ອງເອີຍ. ກໍວ່າ ຄືວ່າມີຈັກຫຍິບຜ້ານຳອັນນີ້ ເຈົ້າກໍຫຍິບຜ້າເປັນບໍ່? ໂອ້ ໂດຍ ໂອ້ຍ ດີ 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 ດີ. ສະແດງວ່າບໍ່ໄດ້ເຂົ້າໄປໃນເມືອງກໍໄດ້ເນາະ ມາຫຍິບນຳເຈົ້າກໍໄດ້ແມ່ນບໍ່? ໂດຍ ໂຕ ຈັກອັນນີ້ ມຶງດູພີ່ນ້ອງ ນີ້ ນີ້ ຈັກຫຍິບຜ້າພີ່ນ້ອງ ລຸ້ນເກົ່າ ເກົ່າແຮງແທ້ແຮງວ່າ. ປຶ້ງ ໂຕ ອັນລຸ້ນນີ້ມັນບໍ່ແມ່ນລຸ້ນຄາວສະໄໝຝຣັ່ງພຸ້ນບໍ່? ໂອ້ ບໍ່ຈັກ ອີ່ ບໍ່ແມ່ນຄາວສະໄໝຝຣັ່ງພຸ້ນບໍ່? ລຸ້ນເກົ່າອີ່ຫຼີເດ້ພີ່ນ້ອງເອີຍ. ຈັກຫຍິບອັນນີ້ ໂອ້ຍ ບໍ່ເຄີຍເຫັນພີ່ນ້ອງ ບໍ່ເຄີຍເຫັນມາກ່ອນ. ໂດຍ ວ່າຊິຂຶ້ນໄປຊື້ເຄື່ອງຊື້ຂອງພີ່ນ້ອງຊ່ອຍເພິ່ນເນາະ. ເວລາລູກຄ້າມາຮ້ອງ ເອົາໜໍ່ໄມ້ແດ່ ຂຶ້ນລົງມາໂລດ. ໂອ້ ຊື້ເຄື່ອງຊື້ຂອງຊ່ອຍເພິ່ນ. ປ້າດໂທ້ ພີ່ນ້ອງ ຮ້ານຂາຍຂອງຢູ່ສູງພີ່ນ້ອງ. ບ່າວພອນກໍຄັ້ງແລກພີ່ນ້ອງ. ເອົ້າ ຕຳສິ້ນຕຳແພນຳບໍ່ນີ້ນະ? ບໍ່? ໂອ້ ເຈົ້າໜ້າທີ່ພາພີ່ນ້ອງໄປເບິ່ງພີ່ນ້ອງເອີຍ ເຂົາເພິ່ນຕຳສິ້ນຕຳແພນຳອັນນີ້ນະ ຕຳຜ້າສິ້ນຜ້າແພນຳ. ໂອ້ ອັນໂຕນີ້ກໍແມ່ນຈັກລຸ້ນເກົ່າຫັ້ນບໍ່? ລຸ້ນແບບດຽວກັນບໍ່ອັນນີ້ນະ? ລາວກໍຊິຫຍິບຜ້າພ້ອມໄດ້ແຕ່ເກົ່າເນາະ. ເຈົ້າເບິ່ງດູ ສະໄໝອັນ ສະໄໝໃດລະນີ້ນະ? ບໍ່ແມ່ນລຸ້ນຄາວຝຣັ່ງພຸ້ນບໍ່ນີ້? ລຸ້ນຄາວຝຣັ່ງແຫຼະ. ສະໄໝລຸ້ນຝຣັ່ງມາປົກຄອງລາວພຸ້ນແຫຼະພີ່ນ້ອງເອີຍ. ເບິ່ງດູ ກໍຖືວ່າເກົ່າແຮງອີ່ຫຼີພີ່ນ້ອງ. ໂທ້ ຄັກອີ່ຫຼີ. ສະໄໝເອື້ອຍເປັນລຸ້ນໃໝ່ເດ້. ໂດຍ ແມ່ນແລ້ວ. ໂອ້ ສະໄໝອັນເອື້ອຍເພິ່ນເນາະ ອັນນີ້ເນາະ. ໂຕ ເບິ່ງ ເບິ່ງ ເຂົ້າມາເອື້ອຍເພິ່ນນີ້ ຄັກອີ່ຫຼີນີ້. ຂ້ອຍຕຳອັນນັ້ນແທ້ນະ ຂ້ອຍຕຳຂາຍເດ້. ໂດຍ ໂອ້ ຕຳຂາຍບໍ່? ໂຕ ຂ້ອຍລະສົນໃຈອັນໂຕເຕັ້ນນີ້ແຫຼະນີ້. ຖ້າເກີດມັນບໍ່ນະ ກໍຈະ ສົມມຸດວ່າເຈົ້າໃສ່ເສື້ອໃສ່ຫຍັງກໍຖືວ່າເປັນເອື້ອຍກໍອັນນັ້ນກໍໄດ້ເນາະ. ໂອ້ ຖ່າຍທຳເຈົ້າໃໝ່ໄດ້ເນາະ. ຖ່າຍທຳວິຖີຊີວິດການເປັນຢູ່ຂອງເຈົ້າ. ອັນນີ້ກໍຄືເຄື່ອງຄ້າເຄື່ອງຂາຍຂອງເອື້ອຍເພິ່ນເນາະ ອັນນີ້ເນາະ. ເຮົາກໍເປັນຄົນບ້ານ ຍັງໃຊ້ໄດ້ປົກກະຕິແມ່ນບໍ່ອັນນີ້ນະ? ໂດຍ ແມ່ນແລ້ວ ຂ້ອຍກໍຫຍິບຢູ່. ອັນ ເຈົ້ານຸ່ງເສື້ອກໍໄດ້ ຫຼືຫຍັງກໍໄດ້ ເລືອກເປັນສະໄຕເນາະ. ເອີ້ນເຈ້ເພິ່ນ. ເອງບໍ່ນີ້? ໂດຍ ແມ່ນແລ້ວ. ອັນນີ້ເປັນແພບໍ່? ໂດຍ ເປັນແພ. ໂອ້ ໂດຍ ສຸດຍອດເລີຍ. ຂ້ອຍຕຳນະຮະ ຂ້ອຍຂາຍຜືນໜຶ່ງຫັ້ນ 300,000 ປາຍ. 300,000 ປາຍນະ. ໂດຍ ແມ່ນແລ້ວ. ໂຕ ເດີ ຂໍອະນຸຍາດແນບໄມໜ່ອຍເດີ. ໂອ້ຍ ພີ່ນ້ອງເອີຍ ສຽງກະລຸກກຸກກັກແລ້ວນີ້. ໂອ້ໂຫ ແນບໄມໃຫ້ເພິ່ນນະພີ່ນ້ອງ. ອັນພື້ນເທົ່າໃດກ່ອນນີ້ນະ? ພື້ນໜຶ່ງ 350,000 ຂ້ອຍຂາຍ. 350,000. ອັນພື້ນເທົ່ານີ້ໃດ? ໂດຍ ແມ່ນແລ້ວ. ຕຳມືເອງເນາະ ເປັນຜ້າໄໝເນາະ. ໂດຍ ຕຳເປັນມືຫັ້ນເດ້ ອັນມັນຈີ່ຂ້ອຍນັ້ນນະ. ໂອ້ ເຈົ້າຕຳເອງເລີຍເນາະ. ໂດຍ ແມ່ນແລ້ວ. ໄປ ຍ່າງໄປເບິ່ງ ໃຫ້ໄປເບິ່ງນຳ. ໂດຍ ໄປ. ຍອດເລີຍພີ່ນ້ອງເອີຍ. ເອື້ອຍເພິ່ນຫຼາກຫຼາຍ ຫຼາກຫຼາຍ ຄວາມສາມາດອີ່ຫຼີ. ໂດຍ. ທັງຫຍິບ ຫຍິບເອງແມ່ນບໍ່? ຕຳແລ້ວເອົາມາຫຍິບເອງແມ່ນບໍ່? ໂດຍ. ແມ່ນແລ້ວ ແຕ່ໂຕນີ້ກໍມີແຕ່ຂ້ອຍຕຳເອງເລີຍ. ອໍ ສິ້ນຜ້າແພໝູນີ້ແມ່ນເບິດແມ່ນບໍ່? ແມ່ນໝົດ ຂ້ອຍຕຳເອງນີ້ນະ. ນີ້ຜ້າລາຍຫຍັງເຂົາເອີ້ນ? ລາຍຫຍັງນີ້? ລາຍລາວແບບໃດ? ໂດຍ ແມ່ນແລ້ວ ລາຍລາວ. ນີ້ເນາະ. ມີ ມີແມ່ນບໍ່ນີ້? ລາຍໝີ່ ແມ່ນ ແບບ ໂດຍ ລາຍຊົນເຜົ່າ. ວ້າ. ເອົ້າ ພີ່ນ້ອງ ເອົາ ຄືມີຮອດອັນລີງອັນນີ້ນະ? ໂດຍ ແມ່ນແລ້ວ. ໂອ້ ເອົາມາລ້ຽງນະ. ເອົາມາລ້ຽງບໍ່? ໂດຍ ແມ່ນແລ້ວ. ກໍຖືວ່າຕຳນີ້ຈັກມື້ຈະໄດ້ຜືນໜຶ່ງ? ມື້ລະຜືນຕຳນີ້. ມື້ລະຜືນ. ໂດຍ ແມ່ນ. ເອີ້ນວ່າຂາຍນີ້ ຂາຍແນວໃດອັນນີ້? ເພື່ອ ຂ້ອຍຂາຍນີ້ ຂາຍຜືນລະ ໄປຊື້ນະ ທີ່ໄດ້ມາ. ຂ້ອຍຂາຍຜືນລະ 380,000 ນະ ເຂົາມາຊື້ນີ້ນະ. ວ້າຍ ງາມອັນນີ້. ຂ້ອຍ ຊິໄໝເນາະ. ໂດຍ ໄໝລາວ. ໂດຍ. ເນາະ. ໄໝບໍ່ເອີຍນີ້? ໂດຍ ແມ່ນແລ້ວ. ໄໝ ຊິໄໝ ຊິໄໝ ລາຍລາວພີ່ນ້ອງ. ອໍ ຊິໝີ່ ຊິໄໝ. ລາຍລາວ ລາຍນີ້ຄັກອີ່ຫຼີ. ພີ່ນ້ອງ ສຸດຍອດເລີຍ ສຸດຍອດເລີຍລາຍນີ້. ມື້ໜ້າເຮົາຢາກເຫັນເຈົ້າຕຳ ເຮົາຊິມາຖ່າຍກັນເດີ. ໂດຍ ແມ່ນແລ້ວ. ເຮົາຊິຖ່າຍແຜ່ອາກາດອອກມາ ເພື່ອມີຄົນສົນໃຈຢາກ ເພື່ອມີຄົນສົນໃຈຢາກໄດ້ຜ້າແພນຳເອື້ອຍຫັ້ນນະ ເຮົາກໍຊິແນະນຳເພິ່ນມາເອົາ ໂຄສະນາ ແນະນຳໃຫ້ເພິ່ນມາເອົານຳເອື້ອຍ. ອັນນີ້ເປັນວ່າກີ້ທີ່ເອື້ອຍຕຳແມ່ນບໍ່? ໂດຍ ແມ່ນແລ້ວ. ເອື້ອຍຕຳຫຍັງໂຕນີ້ ຕອນນີ້ນະ? ຕຳນີ້ເດ້ ຕຳແພນີ້. ຕຳແພນີ້ບໍ່? ໂດຍ ແມ່ນແລ້ວ. ໂດຍ ໂດຍ ນີ້ເດ້ ນີ້. ຂ້ອຍຕຳລາຍພາຍແພ. ຂ້ອຍໄດ້ອັນຕຳນີ້. ມັນເປັນພາຍຫຍັງເຂົາເອີ້ນອີ່ຫຍັງນີ້? ພາຍລະຫັນ. ລະຫັນບໍ່ນີ້ນະ? ໂດຍ ແມ່ນແລ້ວ. ງາມອີ່ຫຼີເນາະ. ງາມອີ່ຫຼີ ນຸ້ມອີ່ຫຼີ ຂາວນີ້ສຸດຍອດເລີຍ. ໂດຍ. ລາຍລະອຽດເລີຍ. ສຸດຍອດເລີຍ ສຸດຍອດເລີຍ ຄັກອີ່ຫຼີ. ອ້າວ ຝີມືແບບ ປານີດ ປານີດແບບສີມືຂອງຄົນລາວອີ່ຫຼີພີ່ນ້ອງເອີຍນະ. ໂດຍ ແມ່ນແລ້ວ. ໂດຍ ສີມືຂອງຄົນລາວແທ້ໆເລີຍເນາະ. ໄປ ຖືວ່າຄວາມສາມາດຫຼາກຫຼາຍເນາະ. ຊື່ຈັ່ງໃດນະ? ເອື້ອຍຫຍັງກໍຊື່ເຈົ້າ? ຊື່ຄຳໃສ. ໂອ້ ເອື້ອຍຄຳໃສ. ໂດຍ ແມ່ນແລ້ວ. ເອື້ອຍຄຳໃສ ເອື້ອຍຄຳໃສຄົນງາມພີ່ນ້ອງເອີຍ. ບໍ່ໄດ້ງາມແຕ່ໜ້າຕາເດ້ ຕຳແພກໍງາມ ສິ້ນກໍງາມ. ໂອ້ ແພງາມ ສຸດຍອດເລີຍ. ຄືວ່າເອື້ອຍຄຳໃສນີ້ຢູ່ບ້ານລະບຽດເນາະ? ໂດຍ ແມ່ນແລ້ວ. ຢູ່ບ້ານລະບຽດຕັ້ງແຕ່ກຳເນີດເນາະ. ເຄີຍໄປໄທມາບໍ່ແຕ່ກີ້? ບໍ່ ບໍ່ໄດ້ເຄີຍໄປທາງໃດ ມີແຕ່ຢູ່ໃນເຮືອນ. ຢູ່ໃນບ້ານນີ້. ໂດຍ ແມ່ນແລ້ວ. ໂອ້ ອັນ ຂໍອະນຸຍາດເອື້ອຍ ເອື້ອຍຈັກປີເລີຍ? ອາຍຸຈັກປີເລີຍ? ບໍ່ຮູ້ຢູ່. ບໍ່ຮູ້. ໂດຍ ແມ່ນແລ້ວ. ເພິ່ນບໍ່ຮູ້ ຊິເດົາໆຢູ່ປະມານຫວ່າງ 40 ກວ່າ. ຮອດບໍ່? ໄດ້ບໍ່? ໂດຍ ແມ່ນແລ້ວ. ປະມານ 40 ປາຍ ຂ້ອຍວ່າ ປະມານ 40 ກວ່າ. ແລະ ອັນ ຕັ້ງແຕ່ເອື້ອຍເກີດມາໃນໝູ່ບ້ານນີ້ ຍັງບໍ່ເຄີຍມີໄຟຟ້າຈັກເທື່ອແມ່ນບໍ່? ຍັງບໍ່ເຄີຍ. ບໍ່ ບໍ່ມີ. ໂດຍ ບໍ່ມີ. ເພິ່ນກໍຢູ່ໃນ ແລ້ວກໍຢູ່ໃນນີ້ທີ່ເກົ່າທີ່ເດີມ ຕັ້ງແຕ່ເອື້ອຍເກີດກໍຢູ່ຫຼັງນັ້ນແມ່ນບໍ່? ໂດຍ ແມ່ນແລ້ວ. ອັນນີ້ຄືອັນຄອບຄົວກໍຍັງຢູ່ເນາະ ພໍ່ແມ່ເຈົ້າກໍຍັງຢູ່ເນາະ? ຍັງຢູ່. ໂດຍ ເພິ່ນກໍຢູ່ດີມີແຮງເນາະ. ໂດຍ ລາວ ຫາກວ່າແມ່ຫັ້ນ ລາວຍ່າງບໍ່ຢາກໄດ້ ລາວໄປໃສລະລາວຄານໄປ. ເພິ່ນອາຍຸຈັກປີແລ້ວເຖົ້າແມ່ນີ້? ແມ່ນີ້ເນາະ. ໂດຍ. ໂອ້ຍ ແມ່ນັ້ນດົນແລ້ວ. ເຈົ້າເປັນຮ້ອຍແລ້ວ ເປັນເປຍເປັນລອຍ ຈັ່ງມັນຮອດ 10 ປີແລ້ວເດ້ ຍ່າງບໍ່ໄດ້. ວ່າ ໂດຍ ໂດຍ ໄປ ເຮົາໄປເບິ່ງຮ້ານຄ້າຮ້ານຂາຍ. ເຈົ້າກາງຄືນກະນອນຢູ່ນີ້ເນາະ? ໂດຍ ແມ່ນແລ້ວ. ຢູ່ຜູ້ດຽວເນາະ? ໂດຍ. ໂດຍ ເພິ່ນກໍຊິມີຫຼາກຫຼາຍ ຂາຍນີ້ເນາະ ເຂົ້າຕົ້ມຂະໜົມ ຕາມຄຳລະ ກໍມີຫຼາກຫຼາຍ. ຊື້ເອົາເຄື່ອງເອົາຂອງໃສ່ເອື້ອຍເພິ່ນເດີ. ເຮົາຊິຊື້ຢາງນີ້ໄປດີດຫູບ່າວພອນ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ພີ່ນ້ອງ ພີ່ນ້ອງ ເຮົາກໍເວົ້າ ອາຊິຊື້ເຄື່ອງຊື້ຂອງຊ່ອຍເພິ່ນ ບາດນີ້ ພີ່ນ້ອງ ຊິແຂນຢູ່ບໍ່ໄດ້ເນາະ. ຊ່ອຍເອື້ອຍເພິ່ນ. ແຂນເພິ່ນ ຂອບໃຈເດີເອື້ອຍເດີ. ໂດຍ. ໂດຍ.